ອາການທີ່ບ່າວຍາວໄດ້ຈາກພໍ່ຊ່າງເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ ຕົກຢູ່ 2,970,000 ກີບ ພີ່ນ້ອງເອີຍເນາະ. ແລະກໍຄືທີ່ແມ່ນຄຳຍັງຂາດກໍແມ່ນ ຈະແມ່ນຂາດໄມ້ເສັ້ນ ພີ່ນ້ອງເອີຍເນາະ. ໄມ້ເສັ້ນນີ້ ເຮົາຫາເບິ່ງແຖວ ປຶບ ພີ່ນ້ອງເອີຍເນາະ. ຕອນຄືນນີ້ໜາວ ຕອນເວັນມັນຮ້ອນ ພີ່ນ້ອງເອີຍ. ຊ່ວງແລງມັນຊິເຢັນເນາະ ພີ່ນ້ອງເອີຍ. ກະໂອເຄແຫຼະເນາະ. ທັກທາຍກັບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດຄູ່ສູ່ສູ່ຄົນ ທາງນາງນ້ອຍເນາະ. ອັນນ່າ ພໍດີທາງລາວບ່າວກຳລັງສັ່ງເຄື່ອງມາເນາະ ດຽວຈັກໜ່ອຍເພິ່ນມາສົ່ງ ພີ່ນ້ອງເອີຍ. ພໍດີທາງບ່າວຍາວສັ່ງເປັນຊຸດໃຫຍ່ເລີຍ ກໍຄືສັ່ງອຸປະກອນທີ່ພໍ່ຊ່າງເພິ່ນຈົດມາໃຫ້ແຫຼະເນາະ ກໍຄືເກືອບວ່າພໍແຫຼະ ພີ່ນ້ອງເອີຍ. ອຸປະກອນທີ່ບ່າວຍາວສັ່ງມາ ໃນບິນເພິ່ນຈົດ ໃນບິນເພິ່ນ ດຽວເບິ່ງກ່ອນ ມີຫຍັງແດ່. ຄຳອັນໃດທີ່ມັນບໍ່ພໍ ດຽວບ່າວຍາວຈັ່ງຈະໄປ ອັນນ່າ ສັ່ງເບິ່ງໃໝ່ ພີ່ນ້ອງເອີຍເນາະ. ນາງນ້ອຍອ່ານເປັນບໍ່? ບໍ່. ອ່ານບໍ່ເປັນ. ນີ້ພີ່ນ້ອງເອີຍ ລາຍການເນາະ ລາຍການທີ່ບ່າວຍາວໄດ້ຈາກພໍ່ຊ່າງເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ ຕົກຢູ່ 2,970,000 ກີບ ພີ່ນ້ອງເອີຍເນາະ. ແລະກໍຄືທີ່ແມ່ນຄຳຍັງຂາດກໍແມ່ນ ຈະແມ່ນຂາດໄມ້ເສັ້ນ ພີ່ນ້ອງເອີຍເນາະ. ໄມ້ເສັ້ນນີ້ ເຮົາຫາເບິ່ງແຖວນານີ້ເພິ່ນບໍ່ຂາຍໃຫ້ບໍ່ເນາະ ທາງມາ. ເຈົ້າດຶງເພິ່ນຢູ່ບໍ່? ບໍ່. ບໍ່ແມ່ນອ້າຍນ້ອງເຈົ້າບໍ່? ບໍ່. ແຕ່ວ່າເປັນອ້າຍນ້ອງກໍຄົນຮູ້ຈັກໃຄຢູ່. ໃຫ້ພໍ່ເຈົ້າໄປຂໍຊື້ຈັກເສັ້ນນະ ມັນບໍ່ໄດ້ໃຊ້ຫຼາຍນະ ປະມານເສັ້ນດຽວກໍພໍແຫຼະ ເພາະມັນຍາວຢູ່ນະ. ກໍຈັ່ງວ່າກັນພີ່ນ້ອງເອີຍ ຄັນບໍ່ມີດີກໍແມ່ນໄປຊື້ເອົາຢູ່ຮ້ານມັນມາແຫຼະເນາະ. ເບິ່ງ ມີປູນຂຽວເນາະ 10 ສອບ ພີ່ນ້ອງເອີຍ ທີ່ພໍ່ຊ່າງຂຽນໃຫ້ມາແຫຼະ ປູນລວມກໍປະມານ 10 ສອບ 800,000 ພີ່ນ້ອງເອີຍເນາະ. ເຫຼັກຫ້າເສັ້ນ ກໍຕົກຢູ່ເທົ່າໃດນີ້ 210,000 ເນາະ. ແລ້ວກໍມີຫຍັງ ເຫຼັກຫົກເນາະ ແປດເສັ້ນ ພີ່ນ້ອງເອີຍ 160,000 ແລ້ວກໍດິນບລັອກ 150 ກ້ອນ ຕົກຢູ່ 600,000 ເນາະ. ລວດມັດ 10,000 ແຮ່ຊາຍ 1,200,000 ລວມທັງໝົດທັງເບິດກະຕົກຢູ່ປະມານ 200,000 ເອີຍ 2 ລ້ານ 2,970,000 ເດີພີ່ນ້ອງເອີຍເນາະ. ກະດຽວຈັກໜ້ອຍເພິ່ນມາສົ່ງເນາະ ຄື ແຕ່ວ່າລາວບ່າວຄືຊິໄລ່ອອກໄປເອົາຢູ່ນອກພຸ້ນແຫຼະ ໄປຮັບເອົາເພິ່ນຢູ່ນອກພຸ້ນແຫຼະ ໂດຍ ເພາະວ່າເພິ່ນ ບໍ່ຮູ້ຈັກທາງ ແມ່ນ ບໍ່ຈັກທາງເຂົ້າມາແນ່ນອນລະພີ່ນ້ອງເອີຍເນາະ. ກະຖືແລ້ວມາແລ້ວ ສັ່ງລາຍລະອຽດ ແລ້ວບໍ່ຍັງຊິແຈ້ງຍອດອີກວ່າເຫຼືອເທົ່າໃດພີ່ນ້ອງເອີຍເນາະ. ກໍຄືດີແລ້ວ ຕອນນີ້ກໍຄືດຽວເພິ່ນຈະມາສົ່ງ ແລະ ຖ້າແມ່ນຂາດກໍແມ່ນ ຕອນນີ້ກໍແມ່ນຕາມເອົາຫຼັກໆເລີຍພີ່ນ້ອງເອີຍ ຂາດກໍແມ່ນ ຈະແມ່ນເລື່ອງຄ່າຊ່າງເນາະ ນຳບ່າວປ້ອງ ນຳອ້າຍນິວນີ້ ລຸງໜວດເດ້ ລຸງມີໜວດຢູ່ບໍ່? ມີໄດ້ 1,500. ເອີ ກໍເບິ່ງຫຼັງຄາກ່ອນເນາະ ຫຼັງ ທີ່ຕອນນີ້ນະ ມີສັງກະສີ ຫຼັງຄາ ສັງກະສີກັບ ຫຍັງເກາະ ສັງກະສີກັບໄມ້ເນາະ ທີ່ຈຳເປັນຕ້ອງໃຊ້ກ່ອນພີ່ນ້ອງເອີຍເນາະ. ສ່ວນຕະປູຕະປີເບິດບໍ່ຫຼາຍດອກພີ່ນ້ອງເອີຍເນາະ ໂຕບໍ່ກີ່ພັນໜຶ່ງດອກ. ເອົາ ຖືວ່າເກືອບສຳເລັດແລ້ວເນາະ ໂດຍ ສຳລັບອັນນ້ອງນ້ອຍຕອນນີ້ພີ່ນ້ອງເອີຍ. ໄປ ຕະກູນັ່ງລົງກໍໄດ້ລູກ. ໃຜມາທຳຄວາມສະອາດຢູ່ນີ້ ເຈົ້າບໍ່? ໂດຍ. ຄືສະອາດສະອ້ານແທ້ ເຈົ້າບໍ່? ແມ່ນ ຈູດແຕ່ຄືນ. ໂອ້ ແຕ່ຕາເມື່ອຍແທ້. ຫຶ? ເມື່ອຍບໍ່? ເມື່ອຍຢູ່. ເມື່ອຍເລື່ອງຫຍັງ? ບໍ່. ຫຶ? ຮ່າງກາຍອ່ອນແອບໍ່? ແມ່ນ. ຊ່ວງນີ້ມັນ ຈັກມັນເປັນແນວໃດເດ້ພີ່ນ້ອງ ມັນເມື່ອຍ ຄືເວົ້ານັ້ນເນາະ. ອາກາດກໍຄືວ່າປ່ຽນໄປ. ເອີໆ ເຂົ້າໃຈຢູ່. ມີແຕ່ໄມ້ເສັ້ນ ລະວ່າຊິໄປຖາມນຳ ຖາມພໍ່ຊ່າງໃໝ່ ພີ່ນ້ອງເອີຍ ວ່າລາວໃຊ້ອີກປະມານຈັກເສັ້ນເນາະ ເລື່ອງໄມ້ເສັ້ນນະ ໃຊ້ສ່ຳໃດຫັ້ນນະ ພີ່ນ້ອງ ຢາກຮູ້ວ່າລາວຊິໃຊ້ສ່ຳໃດ. ມີຫຍັງບໍ່ຫຼາຍແລ້ວ ຕອນນີ້ກໍຄືໂອເຄແລ້ວ ພີ່ນ້ອງເອີຍ. ເພາະວ່າອຸປະກອນຫ້ອງນ້ຳເຮົາກໍຖືວ່າ ສ່ຳວ່າເກືອບວ່າພໍແລ້ວ ພີ່ນ້ອງເອີຍ ຕອນນີ້ເນາະ. ກໍເບິ່ງຕົວຈິງນຳກັນ ຂາດກໍນັ້ນເລັກນ້ອຍນະ ພີ່ນ້ອງ. ແຕ່ບໍ່ຍາວມອງເຫັນຕອນນີ້ທີ່ວ່າຍັງບໍ່ໄດ້ແມ່ນໄມ້ກັບຫຼັງຄາ ພີ່ນ້ອງຊະ ຕອນນີ້. ແຕ່ວ່າລວບລວມເງິນແລ້ວ ຄືຊິພໍໄດ້ຢູ່ ຫຼັງຄາກັບໄມ້ນະ ພີ່ນ້ອງເອີຍເນາະ. ແລ້ວກໍມີແຕ່ໃຫ້ທາງນ້ອງໆ ທາງບໍ່ຍາວ ລວບລວມເງິນເບິ່ງເລື່ອງຄ່າຊ່າງບາດນີ້. ຄ່າຊ່າງມື້ວານນີ້ທາງພໍ່ຊ່າງລາວວ່າເອົານຳເທົ່າໃດເກາະນ້ອຍ? ຖ້າເປັນເງິນບາດກະ 5,500. ຖ້າເປັນເງິນບາດນະ 5,500. ແມ່ນ. ຖ້າເປັນເງິນກີບນີ້ຕົກຢູ່ 3 ລ້ານປາຍ. ຄືວ່າ 3 ລ້ານ 3 ລ້ານ 7 3 ລ້ານ 7 ແສນເນາະ. ໂດຍ. ປະມານນັ້ນພີ່ນ້ອງເອີຍເນາະ. ປະມານ 3 ລ້ານ 7 ແສນເນາະ. ໂດຍ. ຖ້າເປັນເງິນກີບ. ເອົາ ຊິໄດ້ສະດວກສະບາຍແລ້ວພີ່ນ້ອງເອີຍເນາະ. ໂດຍ. ສ່ວນເລື່ອງອື່ນຈັ່ງວ່າກັນ ເອົາເລື່ອງຫ້ອງນ້ຳໃນມັນແລ້ວແລ້ວ ນ້ອງເພິ່ນຊິມີບຸນວາສະໜາອີກບໍ່ນີ້ກະຖ້າເບິ່ງນຳກັນວ່ານ້ອງເພິ່ນຊິໄດ້ຫຼືບໍ່ ພີ່ນ້ອງເອີຍ. ກິນເຂົ້າແລ້ວຍັງຈັ່ງມື້ນີ້? ຍັງ. ຍັງບໍ່ໄດ້ກິນຢູ່. ໂດຍ. ແຕ່ເຊົ້າພຸ້ນນະ. ແມ່ນ ເຊົ້າຍັງບໍ່ໄດ້ກິນ. ຄືກັນກັບຂ້ອຍແທ້ ຂ້ອຍກໍຍັງບໍ່ໄດ້ກິນເນາະ. ໄດ້ຍິນນ້ອງພັດໄຊວ່າເພິ່ນຊື້ຊີ້ນມາລາບບໍ່? ແມ່ນ ເພາະວ່າເພິ່ນຖືກລອດຕະລີເດ້. ລອດເລກ ຖືກເລກ 10,000 ກີບ ພີ່ນ້ອງເອີຍເນາະ ໄດ້ປະມານ 8-9 ແສນນີ້ແຫຼະເນາະ. ໂດຍ. ເອົາ ພີ່ນ້ອງເອີຍ ຄືທີມງານກະມາຕຸ້ມມາໂຮມກັນຢູ່ນີ້ເນາະ. ໂດຍ. ສ່ວນເງິນລວບລວມແຕ່ລະຄົນນີ້ ມີໃຜແດ່ນະ? ພໍເຈົ້າພໍຮູ້ບໍ່? ມີນ້ອງນິວເນາະ ເພາະວ່າ ແມ່ນ ແລ້ວກະນ້ອງພັດໄຊນີ້ມອບໃຫ້ຂ້ອຍແລ້ວ. ແມ່ນ. ທາງບໍ່ຕູນ ແລ້ວກະ ລຸງນວດເດ້ ລຸງນວດ 1,500. ບໍ່ລີມີບໍ່? ລາວມີບໍ່? ບໍ່ລີບໍ່ມີ. ບໍ່ລີບໍ່ມີ ເນາະ ມີແຕ່ບ່າວຕຽງ ແຕ່ເຮົາໃຫ້ອ້າຍນິວແລ້ວ 1,000. ອໍ ບໍ່ຕຽງມອບໃຫ້ເຈົ້າ ແລ້ວເຈົ້າມອບໃຫ້ບ່າວນິວ. ໂດຍ. ເຈົ້າ ເຈົ້າ ແລະ ເຫຼືອບໍ່ຫຼາຍແລ້ວພີ່ນ້ອງເອີຍ ບາດນີ້ເນາະ. ໂດຍ. ກໍຄືອີກບໍ່ດົນດອກພີ່ນ້ອງເອີຍ ກໍແມ່ນພໍ ແລ້ວກະ ກໍບໍ່ຮູ້ວ່າພໍ່ຊ່າງລາວຊິມາເຮັດໄດ້ ເຮັດເລີຍໄດ້ບໍ່ ເພາະວ່າ ຄືເຫັນອັນທາງບ່າວດີໃຫ້ໄປເບິ່ງເຮືອນນ້ອງກຳພ້າອີກ ຫຼືວ່າໃຫ້ລາວໄປປະເມີນກ່ອນບໍ່ ຫຼືວ່າແນວໃດພີ່ນ້ອງເນາະ. ແຕ່ທາງນ້ອງໆເພິ່ນກະລໍໄປກ່ອນ ເຂົ້າໂຕນີ້ໄປກ່ອນ ເຂົ້າປ່າໄປກ່ອນ. ເປັນຫຍັງໜ້າຄືອັນຈືດຊືດແທ້ມື້ນີ້? ໜ້າບໍ່? ບໍ່ໄດ້ທາຫຍັງບໍ່? ບໍ່. ໜ້າສົດໆໄດ້ບໍ່? ແມ່ນ. ມື້ນີ້ບໍ່ມີໃຜຫຍັງມາຂາຍບໍ່? ໂອ້ ເພິ່ນມາແຕ່ຫາຫຍັງນະ? ມາແຕ່ສອນນ້ອຍ ໆ. ແມ່ນແຫຼະ ມາແຕ່ສອນ. ມື້ນີ້ລະບ່າວຊື້ໄຂ່ມາມື້ນີ້. ໂດຍ. ຊື້ໄຂ່ມາຂົ້ວກິນ ເພາະວ່າໄຂ່ໄກ່ເຈົ້າບໍ່ໄດ້ມີແລ້ວຫວາ? ບໍ່. ເອົາ ລໍຈັກໜ່ອຍຊະພີ່ນ້ອງ ລໍຈັກເພິ່ນຊິມາຈັກໂມງແຫຼະເນາະ ອັນພວກປູນ ພວກແຮ່ ພວກຊາຍນະ ແຕ່ວ່າເພິ່ນ ຕາມທີ່ເພິ່ນບອກລະວ່ານະ ເພິ່ນຊິເອົາຂຶ້ນແລ້ວເພິ່ນຊິເອົາມາເລີຍ. ໂດຍ. ອາກາດດີໆ ພີ່ນ້ອງ ມື້ນີ້ເນາະ. ດຽວພາບ່າວໄປຫາຂຽດໜ່ອຍເດີ. ໂດຍ. ດຽວເພິ່ນມາສົ່ງເຄື່ອງກ່ອນ ສັ່ງໄປຫາຂຽດ ໄປຫາທາງໃດ? ກຸ້ງ. ຄຸບເດີ. ໂດຍ. ຄຸບເປັນບໍ່ຂຽດ? ເປັນ. ຂຽດຈະໝູ່ ພາກັນແກງຫຍັງມື້ວານນີ້? ນຳ ແກງຂຽດ ບ່າວນິວແກງຂຽດສູ່ກິນໄດ້ຫວານີ້ ແຊບ ໂອ້ ແຊບ. ແກງຂຽດໄຂ່ມົດແດງ. ໂດຍ. ແກງຂຽດນ້ອຍບໍ່? ແກງຂຽດອີໂມ້ບໍ່? ຂຽດໂມ້. ແກງຂຽດອີໂມ້ເລີຍ. ໂດຍ. ແຊບຄືກັນເນາະ. ແລ້ວແກງເປັນໂຕໄດ້ບໍ່? ແມ່ນ ເຮັດແບບລຸງເຮີມ ເຮັດແບບຕອນນັ້ນເດ້. ສັບບໍ່? ແມ່ນ. ໄຄຢູ່ຖ້າສັບ ນຶກວ່າແກງອັນເປັນໂຕແລ້ວ ຍາກແລ້ວພີ່ນ້ອງ ມາຍາວ. ໂດຍ. ມັນເປັນຂຽດຢູ່ ຄືວ່າບໍ່ຢາກໆ ປານນີ້. ແກງໄຂ່ມົດແດງ ໄຂ່ມົດແດງມັນແຊບຄັກຫຍັງເດ້ເນາະ. ໂດຍ. ຊ່ວງນີ້ມັນຍັງແຊບຢູ່ ຈັກໜ້ອຍຝົນຕົກຟ້ານີ້ແລ້ວ ຈັກໜ້ອຍນີ້. ພໍ່ໄປໃສ? ພໍ່ເມືອບ້ານ. ເມືອບ້ານອີກແລ້ວ? ແມ່ນ. ເມືອບ້ານເລື້ອຍແທ້. ບໍ່ຮູ້. ລາວເມືອຫຍັງ? ບໍ່ຮູ້ ເຫັນມື້ເຊົ້ານີ້ລາວເມືອ ຂີ່ລົດຈັກເມືອທ່ຽງ. ຈ້າ ຈ້າ ພີ່ນ້ອງເອີຍ. ຫິວເຂົ້າແລ້ວພີ່ນ້ອງເອີຍ ບາດນີ້. ຫິວເຂົ້າແລ້ວ ເຂົ້າແຮງໆ ບາດນີ້ ເລີ່ມຊິສັ່ນແລ້ວບາດນີ້. ບໍ່? ມີຫຍັງກິນ? ຍັງບໍ່ມີ ມີອີຫຍັງ ຍັງບໍ່ມີ ເຮົາກໍຍັງບໍ່ທັນໄດ້ກິນ. ຂາໄກ່ ຂາໄກ່ບໍ່? ຂາໄກ່ ຖາມແມ່ກ່ອນ. ຊວນແຕ່ຂາໄກ່ມາກິນເດີພີ່ນ້ອງເອີຍ. ມາຫຍອກຊື່ ນ້ອງປາໄຊເພິ່ນຊື້ຊີ້ນມາລາບຢູ່ ພີ່ນ້ອງເອີຍເນາະ. ເອົາ ດີແລ້ວລະພີ່ນ້ອງເອີຍ ຍອດລວມຕອນນີ້ກະເກືອບວ່າພໍເລື່ອງຊື້ອຸປະກອນພີ່ນ້ອງເອີຍເນາະ ຫຼາຍເຕີບແຫຼະເນາະ ພໍໄດ້ ແລະ ສະຫຼຸບແລ້ວຄວາມກວ້າງຄວາມຍາວເພິ່ນນີ້ແມ່ນ ນັ້ນບໍ່ນ້ອຍ ລຸກຂຶ້ນດູ ອັນ ເພິ່ນເວົ້າມານີ້ແມ່ນນັ້ນບໍ່? ໂດຍ. ຄື 2 ແມັດຄູນ 2 ແມັດ 50 ແມ່ນເນາະ? ແມ່ນ. ອັນທີ່ພໍ່ຊ່າງລາວວັດລາວແທກໃຫ້ເບິ່ງເມື່ອວານນີ້ນະ. ແມ່ນແຫຼະ. ເຂົາຄືເອົາອອກເອົາ. ເພິ່ນໝາຍ ເພິ່ນມັດແທກເບິ່ງຊື່ເດ້ ເປັນຫຍັງດອກເນາະ. ໂອ້ ພີ່ນ້ອງເອີຍ ເຈັບເປັນຜີເດ້ນີ້. ເປັນໃສກໍບໍ່ເປັນ ເຈັບ ຍັງເຈັບເຈັບຢູ່. ໂອ້ ມີຖ່ານມີຫຍັງຂ້າງໃນເນາະ. ໂດຍ. ຈຸໄວ້ຊະ ຈຸໃສ່ເຕົານະ. ຕົ້ມ ໂອ້ ຂີ້ໄກ່ຢຽບໄປຢຽບຢູ່ນີ້ ໝຸ່ນເບິດ. ກະ ເອັດຕົກເລີຍ ເອັດເຮົາ ມີໄຟຢູ່ເດ້. ມາພີ້ລູກ ມັນຮ້ອນ. ບໍ່ ເຕົາພຸ້ນນະ ເຕົານີ້. ໂອເຄ ຍັງ ກູມຶງ ກູມຶງຢູ່. ໂອ້ ວ້າວ ຂີ້ຮ້າຍເລີຍ ຂີ້ຮ້າຍບໍ່ພໍ ຕົດເໝັນອີກ. ຕົດໄປຫອມ ຕົດຂ້ອຍນີ້ແຫຼະ. ນ້ອງນ້ອຍກັບນ້ອງຜັດໄທຕີກັນ ຈຳນະ ໄປ ກັບຍັງໄດ້ ພໍໜ້ອຍ ທຸບຄັກທຸບແນ່ແທ້. ມາອາບນ້ຳ 10 ວັນ. ເກັ່ງວ່າໂຕນ້ຳວັບ. ຈູໃກ້ເຮັດໃຈເນາະ. ນ້ອງເພິ່ນຈົນບໍ່ກ້າ ຄືໄດ້ຢູ່ເນາະ. ບໍ່ແມ່ນໄດ້ຕິດເຊື້ອໂລກເລີຍ. ໃສ່ຖ່ານ ໃສ່ຖ່ານ ພີ່ນ້ອງເນາະ. ນ້ອງຜັດໄທກິນກັບເມືອໜ້ານີ້. ປາໂທ້ ເນາະ. ຍອມຮັບເລີຍຢູ່ ວ່າຍາວເລີຍ. ໃຜຂັບລົດມານີ້ໜ້ອຍ? ຈ້າງອັນນັ້ນລະບໍ່? ວານນະບ່າວນະ ມາຈ້າງວານ. ໄມ້ໄຜ່ນະ ໃຊ້ໄມ້ເຮັດຫຍັງຄັກແທ້? ເຮັດຮົ້ວ. ເຮັດຮົ້ວໃຊ່ນະ? ຈັກນຳເພິ່ນແຫຼະ ເພິ່ນວ່າບໍ່ເຮັດຮົ້ວ ເຮັດສ້ອມ. ອໍ ບໍ່ງາມ ງາມອີ່ຫຼີ. ລຳເທົ່າໃດຊື້ມາໜ້ອຍ? ລຳ 5000 ບໍ່ ລຳເທົ່າໃດ? ລຳ 5000. ເຮົາກໍບໍ່ຮູ້. ງາມອີ່ຫຼີພີ່ນ້ອງເອີຍ. ໂທລະສັບ ມັນມີແຕ່ຢັນເລີຍເນາະ. ພໍແລ້ວ ເສຍດາຍ ຂອງເຮົາບໍ່ມີຢັນເນາະ. ຂອງຂັງບໍ່ຫະ? ຂອງຂັງ. ໄປຫາໃສ່ຢັນກ່ອນ. ວ່າຊິໄປເດ້ຈັກມື້ນີ້ ນະ ວ່າຊິໄປຢູ່ ໄປຫາໃສ່ຢັນບໍ່? ຫາໃສ່ຢັນ. ໄປຫາໃສ່ຢັນກ່ອນ. ເຈົ້າເຫັນຢູ່ບໍ່? ງຽບໆ ພີ່ນ້ອງເອີຍ. ຈັບບໍ່? ຈັບມືດູ ຈັບມື ຂໍຈັບມືລາວດູ. ຈັບມືແດ່. ໂອ້ຍ ຢ່າມາໃກ້ຂ້ອຍ. ນີ້ ບໍ່ ຮະ. ເອົ້າ ລາວກໍພໍລາວ ອີຫຍັງຄືໜ້າ? ບໍ່ ຢ່າມາເຈາະຂ້ອຍ ຢ່າເຮັດ ຢ່າເຮັດນີ້. ບໍ່. ມີໃຜແດ່ແລ້ວມາຫາມື້ນີ້ ບ່າວນ້ອຍ? ເຂົາບ່າວຕ້າ ແລ້ວກໍ ຂ້ອຍວ່າຂ້ອຍອອກມາໄວເດ້ ໄວກວ່າເຮົາຢູ່. ຂ້ອຍວ່າສຸດໄດ້ບໍ່ແລ້ວ ສະປີດພາເຈົ້າມາ. ຕາຍທັງເດ້ ທ່ຽງຍັງບໍ່ຮອດຢູ່. ອ້າວ ເນາະ. ເວົ້າໂຕໄດ້ໃກ້ໆ ຂ້ອຍນັ່ງຖ້າຈົນ ແຕ່ໂຕລະຈາກ ເນາະ ໃກ້ໆນີ້. ເວົ້າໄໝ? ຈາກໃສ? ຮະ? ຈາກໃສ? ກະຈາກມັນ ກະຈາກບ້ານໜອງບາງຢາງມານີ້ແຫຼ້ວ. ໂອ້ ຈະວ່າມັນໃກ້ ເນາະ ຖ້າວ່າຍ່າງໄປດົງກະພໍປານນັ້ນແຫຼະ. ບໍ່ໄດ້ຮອດຕົ້ນຍາງໃຫຍ່ຊ້ຳ. ບໍ່ໄດ້ຮອດໝ່ອງກົກແຕກຊ້ຳ. ຖ້າວ່າຍ່າງໄປດົງກະຊິໄກຫຍັງນະ ແຖວວ່າ ແຖວອັນປ່າບາງກະແສນນີ້. ອັນວ່າ ໂຕຢູ່ຊ່ຳນັ້ນມາພີ້ ໂຕຍັງຄິດວ່າໄກ ໃຫ້ໂຕຄິດເບິ່ງບັດ ເຕັງມາແຕ່ເຊໂນມາຮອດພີ້. ໂຕຄິດເບິ່ງຄັກໆແມ້. ແຕ່ເຊໂນມາບ້ານເຈົ້າກໍຍັງອັນ 20 ໄປຫຼັກ ກໍບໍ່ໄດ້ວ່ານີ້ນະ. ໂຕວ່າບັດເຕັງ ໂຕເວົ້າວ່າໂຕອອກມາແຕ່ເຊົ້າ ບັດເຕັງເວົ້າວ່າມັນນັ້ນ ມັນໄກ ມັນຮອດຊ້າ ໂຕພັດເວົ້າເຕັງ. ໂຕເວົ້າວ່າໂຕອອກມາແຕ່ເຊົ້າ ບັດເຕັງບອກໃຫ້ໂຕໄປຫຼິ້ນຢູ່ບ້ານວ່າໄກ. ເອົ້າ ຄິດເບິ່ງຄັກໆ ເຕັງບໍ່ມີເງິນໄປເນາະ ເຕັງກໍ ປະມານນັ້ນເນາະ. ໄປເວົ້າ ຍອມແລ້ວ ໂຕເມືອຫາພໍ່ໂຕບໍ່ບືນນີ້. ເຕັງຊິເມືອຫາພໍ່ກັນຢູ່ ແຕ່ບໍ່ຮອດພໍ່ຈັກເທື່ອ. ຮອດໄດ້ມື້ອື່ນ ຮອດ ຮອດບໍ່? ເຕັງໄດ້ມື້ອື່ນ ເມື່ອຕອນນັ້ນກໍບໍ່ຮອດຕິ. ເວົ້າຫຍອກເນາະ ມ່ວນກັນພີ່ນ້ອງເອີຍເນາະ. ຄັບເລີຍ. ເອົາຊະພີ່ນ້ອງເອີຍ ດຽວຈັ່ງວ່າກັນເນາະ ດຽວລໍຖ້າລໍຊົມອຸປະກອນການກໍ່ສ້າງຫ້ອງນ້ຳມາ ກຳລັງເດີນທາງມາພີ່ນ້ອງເອີຍເນາະ ຂະບວນເພິ່ນກຳລັງມາ ຈັກໜ້ອຍອີກບໍ່ດົນບໍ່ນານເນາະ. ຜັກຫຍ້າຂາຫຸ່ນນ້ອງເພິ່ນກໍຄືຈັກໜ້ອຍກໍໄດ້ກິນແຫຼະພີ່ນ້ອງເອີຍເນາະ. ໂດຍ ມື້ນີ້ຕ້ອງມີໂຊກລາບເດ້ພີ່ນ້ອງເອີຍເນາະ. ຜູ້ໃດຖືກເລກຖືກຫວຍກໍ ລ້ຽງເດີ ລ້ຽງເດີເນາະ. ງານນີ້ມີຮີພີ່ນ້ອງເອີຍເນາະ. ມີລາບ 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 ມີຮີເນາະ. ໂດຍນ້ອງ ພໍດີຕັ້ງງ່າຍອອກມາແລ້ວ ດຽວບໍ່ລັບເມືອບໍ່ແລງ ດຽວຊິເອົາໄວ້ໃຫ້ເດີ. ຫຍັງເຮີ້ຍ? ນ້ອງມິກລືມກຸນແຈ. ເອົ້າ ລັອກຫ້ອງພັດ ຊອນຫົວເມືອວ່າກຸນແຈຢູ່ໃນຫ້ອງບັດ. ແຕ່ໄປວຽກແລ້ວພຸ້ນແຫຼະ ຂ້ອຍເມືອພຸ້ນແຫຼະ ຊິໄດ້ເປີດເອົາກຸນແຈໄວ້ໃຫ້ນ້ອງເພິ່ນ. ລືມ. ໝາກໂມໝາກແຕງເຈົ້າລາມເຄືອແລ້ວບໍ່ນ້ອຍ? ລາມແລ້ວ ລາມແລ້ວເນາະ. ກະວ່າຊິກິນໝາກໂມໝາກແຕງລາວບໍ່ໄດ້ປີນີ້ພີ່ນ້ອງເອີຍ. ໂດຍ ຢູ່ທາງອອກແຮງງາມພີ່ນ້ອງເອີຍ ຄັກກະດີທາງອອກນະ. ບໍ່ໄດ້ເວົ້າຫຼາຍ ຢ່າຫ່າງເດ້ ທາງນີ້ຕົ້ມນ້ຳຖ້າເດ້. ເຖິກ ຕົ້ມນ້ຳໄປ ຕົ້ມນ້ຳໄວ້ຕົ້ມຂີ້ເພຍມັນ. ບໍ່ ເປັນຍັງໄງນະ? ເອົ້າ ມຶງວ່າຊິຕົ້ມໄກ່. ບໍ່ ຕົ້ມນ້ຳຖ້ານະ ມັນຈັ່ງໄດ້ກິນໄວ. ບໍ່ກິນ ບໍ່ນະ ບໍ່ຊະ. ຮະ? ລາບ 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 ຕົ້ມສົດຕ່າງຫາກວະ ເພື່ອທ່ານຕິດວະ. ເອົາຜັກເອົາຫຍ້າໄປ. ຜັກເອົາຫຍັງ? ໄປເອົາຫົວຂ່າ ຫົວຂ່າ. ຕຶມ ຕຶມ ຕຶມ. ໂອ້ ໝານີ້ເພິ່ນມ້ານຂຶ້ນເນາະ ຄັນເພິ່ນໄດ້ກິນຫົວອາຫານນີ້. ສຽມເດ້. ຈະຖາມໃຜ? ຖາມແມ່ໂຕຕິ. ບໍ່ ວານປາຢູ່ໃສ? ເຈັບແຂ້ງເຈັບຂາແລ້ວບັດນີ້. ໂຕເຈັບແຂ້ງເຈັບຂາ. ແມ່ນແຫຼະ. ເຕັງເປັນຜີຍ່າງເຊັວໆຢູ່ນີ້. ປ້າດ ໃນຮອບຫຼາຍປີເດ້ ບໍ່ເຄີຍເປັນ ເປັນເບິດສາມແມ່ລູກ. ຜັກເພິ່ນກໍໜ້ອຍດຽວ ຍັງບໍ່ໃຫຍ່ເນາະ. ບໍ່ໃຫຍ່. ຜັກບົ້ງນີ້ດູແລດີໂລດໜ້ອຍ. ໂດຍ. ກິນແລ້ວ ໂອ້ຍ. ກິນເຂົ້າແລ້ວແມ່. ໂດຍ. ແລ້ວຊິລາບຊີ້ນສູ່ກິນເດີ. ຈ້າ ຈ້າ. ໃຜບໍ່ສຳບາຍ? ເຮົາ ເຮົາບໍ່ສະບາຍ. ເຈົ້າກໍບໍ່ສຳບາຍບໍ່? ໂດຍ. ເອີ ບ່າວກໍບໍ່ສຳບາຍຄືກັນ. ມີບໍ່? ຫົວມັນ ຫ່ຽວຕາ ວ່າຕົນ ນ້ອງຂ່ານີ້ເອົາມາປູກແຕ່ພຸ້ນບໍ່? ແມ່ນ. ເອົາມາປູກແຕ່ຢູ່ບ້ານ ຢູ່ດົງບໍ່ ຫຼືວ່າມາແຕ່ຕະຫຼາດ? ມາແຕ່ດົງ. ເອີ. ກໍຂ້າປາບໍ່? ອັນນີ້ເດ້. ກໍຈະຫອມຄັກນະ. ອຶບ ພໍລະ ໄປ. ຫອມຄັກປານຫຍັງເນາະ. ຈ້າ ຈ້າ ໄປ. ພໍ່ບໍ່ຕ້ອງເອົາຫຼາຍ. ເອົ້າ ເປັນຫຍັງຫຼາຍແທ້ ສ່ຳນັ້ນກໍໄດ້ແລ້ວເນາະ. ເອົາ ຢູ່ດີມີແຮງເບິດທຸກຜູ້ທຸກຄົນຊະພີ່ນ້ອງເນາະ. ບັກພິກກໍນີ້ ນີ້ ນີ້. ພິກອ່ອນເຈົ້ານະ. ກັບອັນນັ້ນພໍດີ. ກັດກັບລາບບໍ່? ແມ່ນແຫຼະ. ໄດ້ ໄປ ຖ້າຢູ່ດີມີແຮງນ້ອງນ້ອຍເນາະ. ໂດຍ. ເຮັດກິນເຂົ້າກິນນ້ຳກ່ອນພີ່ນ້ອງ ບໍ່ໄຫວລະ ຕາມືດໜ້າລາຍໄປເບິດແລ້ວບາດນີ້. ສະບາຍດີນາງນ້ອຍ. ສະບາຍດີ ສະບາຍດີ. ໄປພີ່ນ້ອງເອີຍ ຂອບຄຸນຂອບຄຸນ ດຽວລໍອຸປະກອນມາກ່ອນຈັກເລັກຈັກໜ້ອຍເນາະ. ລົມບໍ່ມີກໍບໍ່ມີດີ ຮ້ອນບາດນີ້ພີ່ນ້ອງເອີຍເນາະ. ເຈົ້າ ເຈົ້າ.